ສະບາຍດີ FC ທຸກຜູ້ທຸກຄົນ ເພື່ອນມິດແຟນລາຍການເນາະ. ມື້ນີ້ເຮົາກໍມາເກາະຕິດກະແສສູນການຄ້າກອກກອກເນາະ ກອກກອກເມກາປະຕູໄຊເນາະ ເຊິ່ງກໍເປີດທາງການໃນວັນທີ 8 ເດືອນ 8 2026 ນີ້. ຕອນນີ້ຂ້າພະເຈົ້າກໍຢູ່ດ້ານໜ້າຂອງສູນການຄ້າດັ່ງກ່າວເນາະ ຖືວ່າຕອນນີ້ເຮົາກຳລັງຈະເຂົ້າໄປຂ້າງໃນເພື່ອຕິດຕາມເບິ່ງພາບບັນຍາກາດ ວ່າບັນຍາກາດໃນມື້ເປີດຢ່າງເປັນທາງການນີ້ ບັນຍາກາດຈະມີຄວາມຄຶກຄື້ນ ມ່ວນຊື່ນ ແລະກໍໜ້າສົນໃຈຄືແນວໃດ ຕິດຕາມຂ້າພະເຈົ້າເຂົ້າໄປຂ້າງໃນເລີຍເນາະ. ຕອນນີ້ເຮົາກໍຈະເຫັນກຸ່ມລູກຄ້າເນາະ ທີ່ເພິ່ນມາທ່ຽວ ແລ້ວກໍບາງທ່ານກໍກຽມກັບແລ້ວເນາະ ບາງທ່ານກໍລັງມາຮອດ. ດຽວເຮົາຈະເຂົ້າໄປຂ້າງໃນເລີຍ. ຖືວ່າມື້ນີ້ກໍເປັນວັນເສົາເນາະ ວັນເສົາກໍຖືວ່າເປັນວັນພັກຜ່ອນຂອງການເຮັດວຽກເຮັດງານເນາະ. ແນ່ນອນວ່າການມາທ່ຽວຢູ່ທີ່ສູນການຄ້າກອກກອກ ຈະເປັນອີກໜຶ່ງມິຕິໃໝ່ ຈະເປັນອີກໜຶ່ງແລນມາກໃໝ່ໃນການທ່ອງທ່ຽວ ຫຼືວ່າຊັອບປິງ ສູນການຄ້າໃຫຍ່ໃຈກາງເມືອງ ໃຈກາງນະຄອນຫຼວງວຽງຈັນ. ເມື່ອເຮົາເຂົ້າມາດ້ານໜ້າ ເຮົາກໍຈະເຫັນ ນີ້ ໂຕໝາມຸງຄຸນເນາະ ໝາສອງໂຕ ຖືວ່າເປັນໝາມຸງຄຸນເນາະ. ຖືວ່າໄດ້ຮັບຄວາມສົນໃຈຈາກຜູ້ເລັກເດັກນ້ອຍເນາະ ຖືວ່າຖ່າຍຮູບເປັນທີ່ລະນຶກເນາະ ແລ້ວກໍຖືວ່າເປັນແລນມາກ ເປັນຈຸດສຳຄັນໃນການດຶງດູດຜູ້ຄົນ ຫຼືວ່ານັກທ່ອງທ່ຽວທີ່ເຂົ້າມາຖ່າຍຮູບໃນຈຸດນີ້. KPN Media ຍິນດີນຳສະເໜີພາບບັນຍາກາດການມື້ເປີດງານ ຫຼືວ່າມື້ເປີດຢ່າງເປັນທາງການຂອງສູນການຄ້າກອກກອກເມກາປະຕູໄຊເນາະ ຖືວ່າເປັນສູນການຄ້າໃຫຍ່ຄົບວົງຈອນ ເປັນການລົງທຶນຂອງນັກລົງທຶນເກົາຫຼີເນາະ ຖືວ່າເປັນການບຸກຕະຫຼາດລາວເນາະ. ກໍຖືວ່າພາບບັນຍາກາດທົ່ວໆໄປ ເຮົາກໍຈະເຫັນລູກຄ້າ ຫຼືວ່ານັກທ່ອງທ່ຽວ ຖືວ່າຄັບຄາໜາແໜ້ນເນາະ ຖືວ່າມີບັນຍາກາດຄຶກຄື້ນທີ່ໜ້າສົນໃຈເລີຍ. ໃນໜຶ່ງອາທິດທີ່ຜ່ານມາ ສູນການຄ້າກອກກອກກໍໄດ້ເປີດທົດລອງໃຫ້ບັນດາລູກຄ້າ ຫຼືວ່ານັກທ່ອງທ່ຽວເຂົ້າຢ້ຽມຊົມ ຫຼືວ່າເຂົ້າທ່ຽວຊົມ ກໍຖືວ່າໄດ້ຮັບການຕອບຮັບເປັນຢ່າງດີ. ມາມື້ນີ້ຖືວ່າເປັນມື້ສີວັນງາມ ມື້ດີວັນໂຊກ ມື້ສີວັນງາມເນາະ ເປັນມື້ເປີດງານ ເປັນມື້ເປີດຢ່າງເປັນທາງການເນາະ ຖືວ່າບັນຍາກາດໂດຍລວມກໍມີຄຶກຄື້ນ. ຖືວ່າການຕອບຮັບຂອງລູກຄ້າກ່ຽວກັບສູນການຄ້າແຫ່ງນີ້ ກໍຖືວ່າໄດ້ຮັບຄວາມສົນໃຈ ແລະກໍຖືວ່າໄປໃນພາບບົດບາດພາບພົດທີ່ດີງາມເນາະ. ສູນການຄ້າແຫ່ງນີ້ມີພື້ນທີ່ທີ່ກວ້າງຂວາງເນາະ ລວມທັງໝົດຫ້າຊັ້ນເນາະ ແຕ່ລະຊັ້ນກໍຈະມີສິນຄ້າ ມີການແບ່ງໂຊນຕ່າງໆເນາະ ຈະເປັນແຟຊັ່ນ ເສື້ອຜ້າ ກະເປົາ ເກີບ ທີ່ມີແບຣນເນມເນາະ ສິນຄ້າຄວາມງາມ ສິນຄ້າເຄື່ອງປະດັບທີ່ນຳເຂົ້າຈາກເກົາຫຼີໂດຍກົງເນາະ ພໍ່ແມ່ພີ່ນ້ອງ. ນອກຈາກນີ້ກໍຍັງມີບັນດາບູດອາຫານ ຮ້ານອາຫານ ຮ້ານກິນດື່ມ ຮ້ານຄາເฟ่ຕ່າງໆ ທີ່ມີແບຣນ ທີ່ມີຍີ່ຫໍ້ລະດັບສາກົນ ຊຶ່ງກໍມາເປີດຫ້າງຮ້ານ ມາເປີດຕົວແທນຈຳໜ່າຍຢູ່ທີ່ສູນການຄ້າກອກກອກແຫ່ງນີ້ເນາະ. ຖືວ່າໄດ້ເປັນອີກໜຶ່ງພາບບັນຍາກາດ. ດຽວເຮົາຈະໃຫ້ເບິ່ງຫຼາຍໆຮ້ານເນາະ. ນີ້ ຕົວນີ້ກໍເປັນຮ້ານອາຫານ ຮ້ານອາຫານ ແລະ ເຄື່ອງດື່ມ. ຖືວ່າຕອນນີ້ຜູ້ຄົນກໍຄັບຄາໜາແໜ້ນເນາະ ຖືວ່າຫຼາຍ. ຖືວ່າເປັນອີກໜຶ່ງແລນມາກ ເປັນອີກໜຶ່ງຈຸດທ່ອງທ່ຽວທີ່ຕັ້ງຢູ່ໃຈກາງວຽງຈັນເນາະ. ຖືວ່າການເດີນທາງມາກໍບໍ່ໄດ້ກວ້າງບໍ່ໄດ້ໄກເນາະ. ຖ້າຈະເດີນທາງມາຈາກປະຕູໄຊກໍພຽງແຕ່ 500-600 ແມັດເທົ່ານັ້ນ ຫຼືຈະເດີນທາງມາຈາກພະທາດຫຼວງວຽງຈັນກໍປະມານ 700 ຫາ 800 ແມັດເທົ່ານັ້ນເນາະ. ສູນການຄ້າກອກກອກເມກາມໍ ກໍຖືວ່າເປັນສູນການຄ້າທີ່ຕັ້ງຢູ່ແລນມາກທີ່ດີເນາະ ຕັ້ງຢູ່ສີ່ແຍກໄຟແດງບ້ານໂພນສະອາດເນາະ. ຖືວ່າມາໄດ້ທຸກໆບ່ອນ ທຸກໆທາງເນາະ ທຸກໆເສັ້ນທາງ ກໍຖືວ່າມີຄວາມສະດວກສະບາຍ. ບ່ອນຈອດລົດກໍກວ້າງຂວາງເນາະ ຖືວ່າບ່ອນຈອດລົດກໍມີທັງໂຊນ A ໂຊນ B ເນາະ. ຫຼືວ່າທ່ານຢາກເດີນທາງມາທີ່ວ່າບໍ່ຢາກໃຊ້ນຳລົດສ່ວນຕົວ ກໍສາມາດເດີນທາງມາດ້ວຍລົດເມສາທາລະນະ BRT ເນາະ. BRT ກໍມີສະຖານີທີ່ວ່າຕິດກັບສູນການຄ້າກອກກອກເນາະ ກໍສາມາດລົງສະຖານີໂພນສະອາດ ແລ້ວກໍສາມາດຍ່າງຂ້າມທາງເຂົ້າມາຍັງສູນການຄ້າແຫ່ງນີ້ໄດ້. ເອົາເປັນວ່າເຮົາໄປເບິ່ງພາບບັນຍາກາດໃນຫຼາຍໆຈຸດເນາະ ທີ່ວ່າທາງທີມງານ KPN Media ລາວ ຈະນຳສະເໜີເກັບພາບບັນຍາກາດໃຫ້ທ່ານຜູ້ຊົມ ແລະ FC ທາງບ້ານ ທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ໄດ້ເຫັນພາບບັນຍາກາດໄປພ້ອມໆກັນ. ຈຸດທີ່ທີມງານຢືນຢູ່ນີ້ກໍເປັນຈຸດຫ້ອງໂຖງຊັ້ນໜຶ່ງເນາະ ຖືວ່າເປັນຫ້ອງໂລ່ງກວ້າງເນາະ ຖືວ່າເປັນຈຸດທີ່ເຕົ້າໂຮມກ່ອນຈະຂຶ້ນໄປຍັງຕ່າງໆ. ໃນຊັ້ນໜຶ່ງນີ້ກໍຍັງຈະມີຮ້ານອາຫານເນາະ ຮ້ານອາຫານທີ່ວ່າມີຫຼາຍໆຮ້ານ ຟູດເວີເນາະ ຟູດເວີກໍເປັນໂຊນອາຫານ ໂຊນອາຫານທີ່ວ່າເປັນໂຊນອາຫານລວມເນາະ ແລ້ວກໍມີຫຼາຍໆຮ້ານທີ່ວ່າມີຊື່ສຽງໃນລະດັບສາກົນເນາະ ກໍມາເປີດຕົວແທນຈຳໜ່າຍຢູ່ໃນຈຸດນີ້ເນາະ. ຖືວ່າໂຊນນີ້ເຮົາກໍຈະເຫັນລູກຄ້າ ອັນມານັ່ງຮັບປະທານອາຫານເຕັມເນາະ. ທ່ານກຳລັງຊົມການໄລຟ໌ສົດ ການຖ່າຍທອດສົດເນາະ ຢູ່ໃນຂະນະນີ້ເຮົາກໍໄດ້ມາຖ່າຍທອດສົດເພື່ອໃຫ້ FC ໃຫ້ທ່ານຜູ້ຊົມທາງບ້ານຜູ້ທີ່ບໍ່ທັນມາ ໄດ້ເຫັນພາບບັນຍາກາດໂດຍລວມ ໄດ້ເຫັນພາບບັນຍາກາດແຫ່ງຄວາມຄຶກຄື້ນປີຕິຍິນດີ ວ່າກັບການເປີດສູນການຄ້າແຫ່ງໃໝ່ແຫ່ງນີ້. ນີ້ກໍເປັນບັນໄດເລື່ອນເນາະ ຂຶ້ນໄປຍັງຊັ້ນສອງເນາະ. ສຳລັບລາຍລະອຽດໃນແຕ່ລະຊັ້ນ ດຽວທາງທີມງານເຮົາຈະແນະນຳຕື່ມເນາະ. ສຳລັບໂຊນຊັ້ນໜຶ່ງ ຊັ້ນໜຶ່ງນີ້ເປັນໂຊນອາຫານ ແລະ ຟູດເວີເນາະ ເປັນຫ້ອງຈັດງານ ຫ້ອງໂຖງໃຫຍ່ເນາະ ເປັນຊຸບເປີມາເກັດ ລວມທັງຊຸບເປີມາເກັດເນາະ ເຈມາດກໍມາເປີດຊຸບເປີມາເກັດຢູ່ຕຣົງນີ້. ສຳລັບຊັ້ນສອງກໍເປັນໂຊນອາຫານເຊັ່ນດຽວກັນ ແລ້ວກໍໄລຟ໌ສະໄຕລ໌ເນາະ ເຄື່ອງດື່ມດິຈິຕອນ ທະນາຄານ ແລ້ວກໍເອັມຮໍ ຫໍຈັດງານເນາະ. ຊັ້ນທີສາມກໍເປັນໂຊນແຟຊັ່ນ ແຟຊັ່ນ ຫຼືວ່າເຄື່ອງສຸຂະພາບຄວາມງາມ ຄິດເວີ ແລ້ວກໍໂຊນບັນເທີງຕ່າງໆເນາະ. ສຳລັບຊັ້ນສີ່ກໍເປັນສິນຄ້າພຣີມຽມເນາະ ພຣີມຽມ ທີ່ວ່າສິນຄ້າຈາກລະດັບທົ່ວໂລກ ທັງລາວ ແລະ ອັນໂຄລາວເບຍເນາະ ຖືວ່າເປັນໂຊນຈັດສະແດງລົດ. ດຽວກ່ອນຈະຂຶ້ນໄປໂຊນຊັ້ນສອງ ທາງທີມງານເຮົາກໍຈະໃຫ້ເບິ່ງພາບບັນຍາກາດຢູ່ຫ້ອງໂຊນຊັ້ນລຸ່ມເນາະ ຖືວ່າເປັນຫ້ອງໂຖງ ຫ້ອງຈັດງານຕ່າງໆເນາະ. ນີ້ກໍຄືພາບບັນຍາກາດສົດທີ່ວ່າທາງທີມງານເຮົາໄດ້ລົງມາໄລຟ໌ສົດ ໄດ້ລົງມາຖ່າຍທອດສົດໃຫ້ທ່ານຜູ້ຊົມໄດ້ເຫັນພາບບັນຍາກາດຄວາມຄຶກຄື້ນຕ່າງໆໄປພ້ອມໆກັນ. ໂຕນີ້ກໍເປັນໂຊນທີ່ວ່າເປັນໂຊນຄັນໄດເນາະ ຖືວ່າໂຊນນີ້ກໍສາມາດນັ່ງຫຼິ້ນນັ່ງພັກຜ່ອນໄດ້ເນາະ. ຖືວ່າສູນການຄ້າໂຕນີ້ໄດ້ຖືກອອກແບບມາໃຫ້ຄົບວົງຈອນເນາະ ທັງການພັກຜ່ອນ ນອກຈາກການຊັອບປິງ ການເລາະທ່ຽວ ການກິນອາຫານ ກໍຍັງມີບ່ອນນັ່ງພັກຜ່ອນເນາະ. ບ່ອນພັກຜ່ອນດັ່ງກ່າວກໍສາມາດນັ່ງຊົມ ນັ່ງເຮັດກິດຈະກຳຕ່າງໆແບບຄອບຄົວເນາະ ຫຼືວ່ານັ່ງຮັບປະທານອາຫານກໍໄດ້. ພາບທີ່ທ່ານເຫັນໃນຂ້າງໜ້າກໍຄືລົດເນາະ ເພິ່ນກໍມາເປີດບູດລົດເນາະ ວາງສະແດງລົດເນາະ ຖືວ່າເປັນອີກໜຶ່ງສູນຂອງໂກລາວເນາະ ທີ່ວ່ານຳເອົາລົດຫຼາຍລຸ້ນຫຼາຍຍີ່ຫໍ້ມາໂຊ ມາວາງສະແດງໃນມື້ເປີດງານຢ່າງເປັນທາງການ. ນີ້ເຮົາກໍຈະເຫັນບັນດາລູກຄ້ານີ້ກໍມາຢືນລໍຄິວ ເຂົ້າຈັບຈອງຊື້ແນວຢູ່ແນວກິນເນາະ ກໍຖືວ່າເປັນໂປຕາໂຕ້ເນາະ ໂປຕາໂຕ້ເນາະ ຖືວ່າເປັນແບຣນອີກແບຣນໜຶ່ງທີ່ວ່າໄດ້ຮັບຄວາມນິຍົມ ແລະກະທີ່ວ່າມີຊື່ສຽງລະດັບສາກົນເນາະ ກໍເພິ່ນກໍມາເປີດໃຫ້ບໍລິການຢູ່ທີ່ສູນການຄ້າກຄ ເຊັ່ນດຽວກັນ. ນີ້ກໍຄືພາບບັນຍາກາດທົ່ວໆໄປເນາະ ຢູ່ໃນໂຊນຊັ້ນລຸ່ມ. ຈັກໜ້ອຍເຮົາຈະຂຶ້ນໄປໂຊນຊັ້ນສອງ ເພື່ອຣີວິວ ເພື່ອເກັບເອົາພາບບັນຍາກາດຂອງມື້ເປີດງານນີ້ວ່າບັນຍາກາດຈະເປັນແນວໃດ. ແຕ່ຕອນນີ້ເຮົາກໍຈະໃຫ້ທ່ານເບິ່ງໃນໂຊນຊັ້ນລຸ່ມ ບັນຍາກາດຊັ້ນລຸ່ມກັນໄປຄ່າວໆເສຍກ່ອນ. ຈັກໜ້ອຍເຮົາກໍຈະຂຶ້ນໄປຢູ່ທີ່ໂຊນຊັ້ນສອງເນາະ. ແຕ່ກ່ອນຈະຂຶ້ນໄປ ເຮົາກໍຢາກໃຫ້ທ່ານເຫັນພາບບັນຍາກາດ. ນີ້ກໍຄືຫ້ອງໂຖງເນາະ ຫ້ອງໂຖງທີ່ໃຊ້ຈັດງານອີເວັນ ງານສະແດງຕ່າງໆເນາະ ທີ່ວ່າເປັນມື້ເປີດງານນີ້ ເພິ່ນກໍເອົາໂຊຣູມລົດເນາະ ມາລົງມ້ຽນໃຫ້ທ່ານຜູ້ຊົມ ຫຼືວ່າລູກຄ້າທີ່ວ່າມາທ່ຽວມາຊົມ ສາມາດຢ້ຽມຊົມ ແລ້ວກໍເລືອກເບິ່ງຍີ່ຫໍ້ ເລືອກເບິ່ງຜະລິດຕະພັນຂອງລົດ ຊຶ່ງມີຫຼາຍລຸ້ນໃຫ້ທ່ານໄດ້ເລືອກ. ທີ່ວ່ານີ້ກໍເປັນລຸ້ນແດຮັນເນາະ ແດຮັນເປັນລົດຈິບນ້ອຍເນາະ ຫຼືວ່າເປັນລົດລະບົບໄຟຟ້າ. ນອກຈາກນັ້ນກໍຍັງມີເປັນປະເພດລົດຕູ້ ລົດເກັງ ລົດຈິບໃຫຍ່ກໍມີ. ເອົາ ເຮົາກໍຈະໃຫ້ທ່ານເຫັນພາບບັນຍາກາດໂດຍລວມຂອງຫ້ອງໂຖງ ຫຼືວ່າຫ້ອງທີ່ຈັດງານອີເວັນເນາະ. ຖືວ່ານັກທ່ອງທ່ຽວ ແລ້ວກະລູກຄ້າຄັບຂາໜາແໜ້ນເນາະ ຖືວ່າຫຼາຍເປັນພິເສດ ພໍ່ແມ່ພີ່ນ້ອງ ມື້ນີ້. ຖືວ່າສູນການຄ້າດັ່ງກ່າວກໍຖືວ່າຕອບໂຈດກັບຄົນໃນເມືອງຢ່າງດີເນາະ ທ່າມກາງການເຕີບໃຫຍ່ຂະຫຍາຍໂຕຂອງເສດຖະກິດ. ກໍຈະມານັ່ງພັກຜ່ອນເນາະ ຫຼັງຈາກເລາະທ່ຽວຊົມ ແລ້ວກໍມານັ່ງພັກຜ່ອນເນາະ ຖືວ່າບ່ອນນີ້ກໍສາມາດເປັນຈຸດອີກພັກຜ່ອນທີ່ວ່າສາມາດເຮັດໄດ້ຫຼາຍໆກິດຈະກຳຢູ່ໃນສະຖານທີ່ນີ້ ເພາະວ່າເປັນຈຸດທີ່ນັ່ງຂຶ້ນເປັນພັກໆໆໆຂຶ້ນ. ຕອນນີ້ກໍຈະເປັນໂຊນຊັ້ນສອງແລ້ວເນາະ. ດຽວເຮົາຈະພາທ່ານເລາະເບິ່ງ ນີ້ກໍເປັນຮ້ານອາຫານເນາະ ຮ້ານ Under Table Under Table ເພິ່ນວ່າ Table. ດຽວເຮົາກໍຈະໃຫ້ທ່ານເບິ່ງພາບບັນຍາກາດເນາະ. ນີ້ກໍຄືພາບມຸມສູງທີ່ວ່າເຮົາຖ່າຍລົງຈາກຊັ້ນສອງເນາະ. ເຮົາກໍຈະເຫັນລູກຄ້າ ຫຼືວ່ານັກທ່ອງທ່ຽວເນາະ ພວມທະຍອຍທະຍອຍມາ. ຖືວ່າມຸມນີ້ເປັນມຸມທີ່ດີ ຖືວ່າເປັນມຸມທີ່ຮັບປະທານອາຫານເນາະ ກໍຖືວ່າແຂກ ແລະ ນັກທ່ອງທ່ຽວກໍເລີ່ມທະຍອຍທະຍອຍກັນເຂົ້າມາຫຼາຍແລ້ວ. ມື້ນີ້ຖືວ່າເປັນມື້ສັນວັນດີເນາະ ເປັນວັນທີ 8 ເດືອນ 8 2026 ເປັນມື້ເປີດສູນການຄ້າຢ່າງເປັນທາງການເນາະ ຊຶ່ງສິນຄ້າກໍມີຄວາມຫຼາກຫຼາຍເນາະ ພິເສດກໍມີໂປຣໂມຊັນ ມີສ່ວນຫຼຸດເນາະ ມີຂອງແຈກຂອງແຖມ ຖືວ່າເປັນສິ່ງທີ່ດຶງດູດ ແລະ ສ້າງຄວາມສົນໃຈໃຫ້ກັບລູກຄ້າເນາະ ກໍຄືນັກທ່ອງທ່ຽວທີ່ວ່າມາທ່ຽວຢ້ຽມຊົມ ເລາະທ່ຽວເລາະຊັອບໃນສູນການຄ້າແຫ່ງນີ້. ຖືວ່າເຮົາກໍຈະໃຫ້ທ່ານເບິ່ງພາບບັນຍາກາດໂດຍລວມໂດຍທົ່ວໄປເນາະ. ສ່ວນຫຼາຍເຮົາກໍນອກຈາກຄົນລາວ ເຮົາກໍຈະເຫັນນັກທ່ອງທ່ຽວເນາະ ທີ່ເປັນຕ່າງປະເທດ ບໍ່ວ່າຈະເປັນເກົາຫຼີບໍ ຈີນບໍ ແລ້ວກະຄົນຈາກຢູໂຣບເນາະ ກໍຖືວ່າຫຼາຍເນາະ. ນີ້ກໍຄືພາບທົ່ວໆໄປຢູ່ເທິງຊັ້ນສອງ. ໃນຊັ້ນສອງນີ້ກໍຈະມີໂຊນທະນາຄານເນາະ ເຊິ່ງທະນາຄານເພິ່ນກໍມາເປີດເນາະ ທະນາຄານອິນໂດຈີນ. ນີ້ກໍເປັນພາກສ່ວນຂອງທະນາຄານອິນໂດຈີນເນາະ ຄືວ່າເພິ່ນກໍມາເປີດໃຫ້ບໍລິການຢູ່ທີ່ສູນການຄ້າແຫ່ງນີ້. ນີ້ກໍເປັນຄາເຟ ຄາໂຊກຸ ຊາໂຄກຸຄາເຟ ເປັນແບຣນຈາກຍີ່ປຸ່ນເນາະ ເພິ່ນກໍມາເປີດບູດເປີດຮ້ານເນາະ ຢູ່ທີ່ສູນການຄ້າແຫ່ງນີ້. ວ່າໂຊນຂອງເພິ່ນກໍມີຫຼາກຫຼາຍເນາະ ມີທັງບ່ອນນັ່ງພັກຜ່ອນ ບ່ອນຫຼິ້ນສຳລັບເດັກນ້ອຍເນາະ ບ່ອນຫຼິ້ນສຳລັບເດັກນ້ອຍກໍມີເນາະ ເປັນຄາເຟ. ດຽວທາງເຮົາກໍຈະໃຫ້ເບິ່ງພາບບັນຍາກາດໂດຍທົ່ວໄປເນາະ. ຄາເຟເພິ່ນກໍຈະມີສອງຊັ້ນຂຶ້ນໄປ. ວ່າຕົວນີ້ກໍຝາຜະໜັງທີ່ວ່າເພິ່ນແຕ້ມຮູບເນາະ ຄວາມສວຍງາມ. ຄາໂຊກຸເນາະ ຄາໂຊກຸຄາເຟ ຖືວ່າເປັນແບຣນຂອງຍີ່ປຸ່ນເນາະ ທີ່ວ່າເປັນອີກແບຣນໜຶ່ງທີ່ວ່າມີຊື່ສຽງເນາະ ຢູ່ທີ່ປະເທດຍີ່ປຸ່ນ. ຖືວ່າມາສູນການຄ້າແຫ່ງນີ້ ເຮົາກໍສາມາດມາດື່ມມາກິນໄດ້ເນາະ ບໍ່ຈຳເປັນໄປຊອກດື່ມຊອກກິນຢູ່ທີ່ປະເທດຍີ່ປຸ່ນກໍໄດ້. ຖືວ່າເພິ່ນກໍມາເສີບ ຖືວ່າມາເຖິງລາວເຮົາແລ້ວເນາະ. ຖ້າເວົ້າເຖິງສູນການຄ້າແຫ່ງນີ້ ແມ່ນເປັນການລົງທຶນຂອງກຸ່ມບໍລິສັດຂອງເກົາຫຼີເນາະ ນັກລົງທຶນເກົາຫຼີ ກຸ່ມບໍລິສັດໂກລາວເນາະ ຢູ່ໃນເຄືອໂກລາວເນາະ. ຖືວ່າເປັນບໍລິສັດໃຫຍ່ເນາະ ທີ່ວ່າ ລົງທຶນ. ສູນການຄ້າແຫ່ງນີ້ໄດ້ສ້າງມາຫຼາຍປີແລ້ວເນາະ, ຖືວ່າມາປີນີ້ກໍຖືວ່າສຳເລັດສົມບູນ ແລ້ວກໍທຳການເປີດຢ່າງເປັນທາງການເນາະ. ເບື້ອງຕົ້ນກໍຖືວ່າຈະການຈັບອົກຈັບຕາ ຫຼືວ່າເປັນທີ່ຈັບມອງເບິ່ງຂອງນັກລົງທຶນ ແລ້ວກະລູກຄ້າ ນັກທ່ອງທ່ຽວ ນັກຊັອບປິງຕ່າງໆເນາະ. ຖືວ່າພາຍຫຼັງສຳເລັດກໍໄດ້ທຳການເປີດທົດລອງ ແລ້ວກໍເປີດຢ່າງເປັນທາງການ ກໍຖືວ່າໄດ້ຮັບການຕອບຮັບຈາກພໍ່ແມ່ປະຊາຊົນເນາະ. ຊຶ່ງເຮົາກໍສາມາດເຫັນໄດ້ເຖິງການມາຢ້ຽມຢາມ ຫຼືວ່າການມາຊັອບປິງ ການມາທ່ຽວເນາະ ຖືວ່າຄັບຄາໜາແໜ້ນເນາະ ກໍຖືວ່າຫຼາຍເນາະ ຖືວ່າຫຼາຍ ໂດຍອີງໃສ່ຈາກປະຊາກອນທີ່ຢູ່ໃນນະຄອນຫຼວງວຽງຈັນ ກະສ່ຳໃດສ່ຳໜຶ່ງ ກະຖືວ່າມີຫຼາຍສ່ຳນີ້ ກະຖືວ່າໄດ້ຮັບການຕອບຮັບຢ່າງດີເນາະ. ເພາະວ່າສິນຄ້າຂອງເກົາຫຼີ ຫຼືວ່າແບຣນເກົາຫຼີ ກະເປັນທີ່ນິຍົມຊົມຊອບຈາກຄົນລາວເນາະ, ຄົນລາວກະນິຍົມເນາະ ເນື່ອງຈາກວ່າເປັນສິນຄ້າທີ່ວ່າມີຄຸນນະພາບເນາະ ໄດ້ຮັບຄວາມນິຍົມຊົມຊອບ. ນອກຈາກລາວກໍຍັງມີບັນດາປະເທດອື່ນໆ ກໍນິຍົມຊົມຊອບແບຣນເກົາຫຼີເຊັ່ນດຽວກັນ. ຮ້ານອາຫານທີ່ມີຊື່ສຽງ, ຮ້ານອາຫານລາວ, ຮ້ານອາຫານຫວຽດນາມ, ໄທກໍມີເນາະ ຫຼືວ່າຮ້ານອາຫານເກົາຫຼີທີ່ວ່າເປັນຕົ້ນສະບັບເນາະ ເຊັ່ນລາເມັງຍີ່ປຸ່ນກໍມີເນາະ ຫຼືວ່າຫຼາກຫຼາຍປະເທດເນາະ ທີ່ວ່າມາເປີດຮ້ານອາຫານຢູ່ທີ່ສູນການຄ້າແຫ່ງນີ້. ເຮົາສາມາດເລືອກກິນ ເລືອກຊິມອາຫານ ຫຼືວ່າຕົ້ນສະບັບເລີຍ, ຕົ້ນສະບັບຈາກປະເທດນັ້ນໆໂລດ, ຖືວ່າບໍ່ຈຳເປັນຕ້ອງເດີນທາງໄປທີ່ປະເທດນັ້ນໆ ເພື່ອກິນອາຫານດັ່ງກ່າວ. ເພາະວ່າສູນການຄ້າແຫ່ງນີ້ກໍຖືວ່າເປັນສູນລວມອາຫານ, ສູນລວມເຄື່ອງນຸ່ງ, ສູນລວມແຟຊັນ ແບຣນດັງໆ ຫຼືວ່າມີຍີ່ຫໍ້ຖືກໃຈສຳລັບນັກຊັອບປິງ ແລະກໍນັກນິຍົມຊົມຊອບທາງດ້ານອາຫານ ແລະເຄື່ອງນຸ່ງຫົ່ມ. ກໍເປັນຮ້ານອາຫານ S&P S&P ຖືວ່າເປັນແບຣນທີ່ວ່າມີຊື່ສຽງ ກໍໄດ້ຮັບຄວາມນິຍົມທາງດ້ານອາຫານການກິນເນາະ, ບໍ່ວ່າຈະເປັນອາຫານຊີຟູດ ອາຫານແບບນານາຊາດຕ່າງໆ S&P ກໍຖືວ່າໄດ້ມາດຕະຖານ. ເອົາ ເຮົາກໍຈະຂຶ້ນໄປໂຊນຊັ້ນ 3 ເນາະ ໄປເບິ່ງພາບບັນຍາກາດໂຊນຊັ້ນ 3 ວ່າໃນມື້ເປີດງານວ່າມີຫຍັງໜ້າສົນໃຈບໍ່. ເຮົາກໍຈະຂຶ້ນບັນໄດເລື່ອນເນາະ, ບັນໄດເລື່ອນໂຕນີ້ຖືວ່າມີແຕ່ຢູ່ໃນສູນການຄ້າແຫ່ງນີ້ເນາະ ທີ່ວ່າມີບັນໄດເລື່ອນ ຖືວ່າຍາວປະມານ 30 ຫາ 35 ແມັດພຸ້ນແຫຼະ ບັນໄດເລື່ອນໂຕນີ້ ວ່າເປັນບັນໄດເລື່ອນທີ່ວ່າມີຂະໜາດຍາວເນາະ. ຈະໃຫ້ເບິ່ງພາບ ຖືວ່ານັກທ່ອງທ່ຽວກໍມັກໜ້າຫຼາຍຕາເນາະ ຖືວ່າຫຼາຍແບບ. ໂຊນຊັ້ນ 3 ເນາະ ຫຼືວ່າຊັ້ນ 3S 3S ນີ້ແມ່ນເປັນໂຊນກ່ຽວກັບແຟຊັນ ສຸຂະພາບ ຄວາມງາມເນາະ ເປັນເຄື່ອງສຳອາງ ແລ້ວກໍຄິດສ໌ເວີດ ແລ້ວກໍໂຊນບັນເທີງເນາະ ຖືວ່າເປັນອີກຊັ້ນໜຶ່ງທີ່ວ່າຜູ້ຄົນນິຍົມຊົມຊອບຂຶ້ນມາທ່ຽວຫຼາຍ. ໂຕນີ້ກໍເປັນຮ້ານເຄື່ອງປະດັບເນາະ ສະເວີດໂລຊິ ສະເວີດໂລຊິ. ນີ້ກໍຈະເປັນຮ້ານແວ່ນຕາເນາະ ຮ້ານແວ່ນຕາ ແວ່ນຕາທີ່ເປັນແຟຊັນ. ນີ້ກໍຈະເປັນຮ້ານເຄື່ອງປະດັບເນາະ ເປັນເຄື່ອງປະດັບທີ່ມີຄວາມຫຼູຫຼາສວຍງາມອະລັງການ. ຖືວ່າສູນການຄ້າ ກກ ເປັນສູນການຄ້າທີ່ວ່າມີເນື້ອທີ່ພື້ນທີ່ກວ້າງຂວາງເນາະ, ກໍມີນຳກັນທັງໝົດຫ້າຊັ້ນເນາະ. ຊັ້ນທີ 1 ຫາຊັ້ນທີ 4 ຖືວ່າເປັນການວາງສະແດງສິນຄ້າເນາະ, ສ່ວນຊັ້ນທີ 5 ກໍຖືວ່າເປັນອອບຟິດ. ຕົວນີ້ກໍຈະເປັນແບຣນເຄື່ອງນຸ່ງເນາະ, ເປັນຮ້ານເຄື່ອງນຸ່ງຫົ່ມເນາະ, ຖືວ່າມີທັງເຄື່ອງທ່ານຊາຍ ທ່ານຍິງ ເຄື່ອງເດັກນ້ອຍ ຫຼາຍລຸ້ນຫຼາຍແບບເນາະ, ກໍຖືວ່າໃຫ້ເລືອກໃຫ້ຊັອບປິງເນາະ, ຖືວ່າເປັນແບຣນເກົາຫຼີ ທັອບ 10 ເຂົາວ່າທັອບ 10 ລະດັບໂລກ. ຖືວ່າລູກຄ້າກໍເຂົ້າມາຊັອບປິງເປັນຈຳນວນຫຼວງຫຼາຍເນາະ, ຖືວ່າລາຄາກໍຖືວ່າໂອເຄ, ລາຄາກໍຢູ່ທີ່ສາມາດຈັບຕ້ອງໄດ້ເນາະ, ລາຄາບໍ່ສູງເກີນໄປ. ເຊິ່ງສິນຄ້າແຕ່ລະຢ່າງແມ່ນມີຄວາມສວຍງາມເນາະ, ຖືວ່າເຂົ້າກັບຍຸກກັບສະໄໝກັບແຟຊັນ, ຜູ້ທີ່ວ່າມັກແຕ່ງໂຕ ມັກຕາມແຟຊັນເນາະ, ຖືວ່າຕົວນີ້ຕອບໂຈດເລີຍ. ສິນຄ້າບາງຢ່າງກໍມີສ່ວນຫຼຸດເຖິງ 70 ເປີເຊັນພຸ້ນເນາະ, ສະເພາະມື້ເປີດງານເທົ່ານີ້. ສ່ວນຫຼາຍກໍເປັນສິນຄ້າແບຣນເກົາຫຼີເນາະ, ຈາກເຄື່ອງນຸ່ງຫົ່ມ ແລ້ວກໍຍັງມີແບຣນກະເປົາເນາະ, ປະເພດກະເປົາເນາະ ຖືວ່າເປັນແບຣນເກົາຫຼີເນາະ, ເພາະວ່າກະເປົາແຕ່ລະໜ່ວຍກໍມີຄວາມສວຍງາມເນາະ, ຖືວ່ານຳເຂົ້າຈາກເກົາຫຼີເນາະ, ສົ່ງຕົງຈາກເກົາຫຼີມາຍັງ ສປປ ລາວ. ຖືວ່າເປັນສິນຄ້າພຣີມຽມເນາະ, ພຣີມຽມລະດັບສາກົນເນາະ, ເປັນສິນຄ້າທີ່ມີແບຣນເນາະ, ແບຣນລະດັບໂລກເພິ່ນວ່າ. ນີ້ກໍຍັງມີປະເພດສະປອດເນາະ, ເປັນເຄື່ອງກິລາເນາະ, ເຄື່ອງກິລາລະດັບໂລກເນາະ, ຖືວ່າເປັນສິນຄ້າທີ່ວ່ານຳເຂົ້າມີຄຸນນະພາບ. ເຄື່ອງມືອຸປະກອນຕ່າງໆ ເປັນປະເພດແຄມປິງ ຫຼືວ່າຜູ້ໃດທີ່ມັກແຕ່ງໂຕແຫວກແນວໄປແບບສະໄຕລຸຍໆ ສະໄຕແອັດເວັນເຈີເນາະ, ເພິ່ນກໍມີເນາະ, ເພິ່ນກໍມີ ຖືວ່າເຄື່ອງມືອຸປະກອນທັງເຄື່ອງນຸ່ງຕ່າງໆ ເປັນແຄມປອກແຄມປິງຫຍັງ ກະເປົາ ໝວກຕ່າງໆເນາະ, ກໍຖືວ່າຄົບຊຸດໃນສະຖານທີ່ນີ້ເນາະ. ທ່ານໃດທີ່ວ່າສົນໃຈກໍລອງມາຊັອບປິງ ລອງມາຊອກຊື້ຊອກຫາ ຫຼືວ່າເລືອກເບິ່ງສິນຄ້າດັ່ງກ່າວໄດ້ເນາະ, ຢູ່ທີ່ໂຊນຊັ້ນ 3 ຂອງສູນການຄ້າ ກກ ເມກາ ປະຕູໄຊ. ຕົວນີ້ກໍຈະເປັນແບຣນເກີບເນາະ, ເກີບທີ່ມີຄຸນນະພາບເນາະ, ຖືວ່າເປັນຍີ່ຫໍ້ອາດິດາສ ເພິ່ນວ່າກໍມີຫຼາຍຍີ່ຫໍ້ເນາະ, ມີຫຼາຍລຸ້ນ. ສ່ວນຫຼາຍເປັນເກີບໂຊນສະປອດເນາະ, ເປັນເກີບຜ້າໃບຕ່າງໆ. ນອກຈາກເກີບກໍຍັງມີໝວກຕ່າງໆເນາະ. ຖືວ່າເປັນສິນຄ້າທີ່ມີຄຸນນະພາບ, ແຕ່ວ່າສາມາດມາຊັອບປິງ ຫຼືວ່າຊອກຊື້ຊອກຫາໄດ້ຢູ່ທີ່ສູນການຄ້າ ກກ ແຫ່ງນີ້. ກໍເປັນແບຣນສະປອດເນາະ, ເປັນປະເພດຊຸດກິລາ ເຄື່ອງກິລາເນາະ, ຖືວ່າມີຫຼາຍແບບຫຼາຍຍີ່ຫໍ້ເນາະ, ຖືວ່າສິນຄ້າລະດັບພຣີມຽມເນາະ, ສິນຄ້າມີຄຸນນະພາບ. ຍີ່ຫໍ້ດັງໄນກີເນາະ, ໄນກີກໍຖືວ່າເປັນຍີ່ຫໍ້ດັງອັນດັບຕົ້ນໆເນາະ, ຢູ່ໃນສະເພາະໂຊນສະປອດ ຫຼືວ່າອຸປະກອນການກິລາ. ເຮົາກໍຈະ ຫຼັງຈາກເຮົາເລາະແລ້ວເນາະ ຢູ່ທີ່ຊັ້ນ 3 ເຮົາກໍຈະຂຶ້ນໄປຢູ່ທີ່ຊັ້ນ 4 ເນາະ, ຖືວ່າເປັນອັນໂກລາວໂທເປຍເນາະ, ກໍຖືວ່າເປັນອີກໂຊນວາງສະແດງລົດເນາະ, ແລ້ວກໍມີສວນດອກໄມ້ທຽມ ຫຼືວ່າຈຸດນີ້ກໍເປັນຈຸດທີ່ວ່ານັກທ່ອງທ່ຽວນິຍົມຊົມຊອບເນາະ, ເນື່ອງຈາກວ່າມີຈຸດຖ່າຍຮູບເປັນຈຳນວນຫຼາງຫຼາຍເນາະ, ເດັກນ້ອຍສ່ວນໃຫຍ່ກໍຈະມັກເນາະ. ຖືວ່າມື້ນີ້ເປັນມື້ເປີດງານ ຫຼືວ່າເປີດຫ້າງເປັນຢ່າງເປັນທາງການເນາະ, ວັນທີ 8 ເດືອນ 8 ກໍຖືວ່າລູກຄ້າເນາະ ນັກທ່ອງທ່ຽວກໍຄັບຂາໜາແໜ້ນຫຼາຍເປັນພິເສດ ຫຼາຍເປັນພິເສດເນາະ, ສະຫຼຸບແລ້ວຫຼາຍເປັນພິເສດເນາະ, ກໍຫຼາຍກຸ່ມຄົນ. ນອກຈາກນີ້ ນອກຈາກນັກທ່ອງທ່ຽວລາວ ຫຼືວ່າຄົນລາວເຮົາຢູ່ໃນນະຄອນຫຼວງວຽງຈັນ ຕ່າງແຂວງກໍມີ, ລວມໄປເຖິງເພື່ອນບ້ານເນາະ, ນັກທ່ອງທ່ຽວເພື່ອນບ້ານກໍຄືໄທເນາະ, ກໍຖືວ່າໃຫ້ຄວາມນິຍົມຊົມຊອບເນາະ ຫຼືວ່າມາທ່ຽວເຊັ່ນກັນເນາະ. ຖືວ່າຝາກເຖິງພໍ່ແມ່ພີ່ນ້ອງເນາະ, ພີ່ນ້ອງຄົນໄທເນາະ ທີ່ວ່າຮັບຊົມຄລິບນີ້ ກໍ ຢາກມາທ່ຽວມາຫຍັງກໍມາໄດ້ເດີ ຢູ່ທີ່ນະຄອນຫຼວງວຽງຈັນ ຖືວ່າກໍໃກ້ໆກັບປະຕູໄຊ ປະມານ 500 ຫາ 600 ແມັດເທົ່ານັ້ນ ສາມາດ ນອກຈາກວ່າທ່ານມາທ່ຽວປະຕູໄຊ ທ່ານກໍສາມາດມາໄດ້ເນາະ. ຖ້າວ່າບໍ່ຢາກຍ່າງມາກໍສາມາດຂີ່ BRT ມາໄດ້ເນາະ BRT ກໍມີສະຖານີທີ່ວ່າໃກ້ໆກັບສູນການຄ້າແຫ່ງນີ້ ກໍຄືສະຖານີໂພນສະອາດເນາະ. ຕອນນີ້ເຮົາກໍຂຶ້ນມາໂຊນຊັ້ນ 4 ເນາະ ໂຊນຊັ້ນ 4 ຖືວ່າເປັນໂຊນທີ່ວ່າເປັນໂຊຮູມລົດເນາະ ວາງສະແດງລົດ ແລ້ວກໍເປັນສວນດອກໄມ້ຈຳລອງເນາະ. ຖືວ່າກໍມີຫຼາຍກິດຈະກຳຢູ່ທີ່ໜ້າສົນໃຈຢູ່ໃນໂຊນຊັ້ນ 4 ນີ້. ດຽວເຮົາຈະໃຫ້ເບິ່ງພາບບັນຍາກາດໂດຍທົ່ວໄປເນາະ ຊຶ່ງເຮົາຂຶ້ນມາເຮົາກໍຈະເຫັນ ນີ້ກໍຄືປ້າຍໂຄລາວໂທເປຍເນາະ ໂຄລາວໂທເປຍກໍຖືວ່າເຮົາກໍສາມາດຖ່າຍຮູບໄດ້ ອື່ນໆກໍມີໃຫ້ເຊັ່ນດຽວກັນ ຢາກຈະໄດ້ເປັນລົດຂະໜາດນ້ອຍເນາະ ຫຼື ຖືວ່າເພິ່ນກໍວາງລົດ ສະແດງລົດເນາະ ກໍຖືວ່າມີຫຼາຍຄັນເນາະ ມີຫຼາຍແບບເນາະ KN ຍີ່ຫໍ້ KN ຫຼືວ່າຍີ່ຫໍ້ຮຸນໄດກໍມີ ກໍໄດ້ເຊັ່ນດຽວກັນເນາະ. ໃນມື້ນີ້ທີມງານຂອງພວກເຮົາກໍໄດ້ນຳເອົາມາ ຖືວ່າຊັ້ນ 4 ກໍເປັນອີກໂຊນຊັ້ນທີ່ວ່າມີຫຼາຍກິດຈະກຳເນາະ. ໂຕນີ້ກໍພາບທີ່ທ່ານເຫັນໃນຂ້າງໜ້ານີ້ກໍແມ່ນລົດໄຟ ຂະບວນລົດໄຟສຳລັບເດັກນ້ອຍເນາະ ກໍຖືວ່າໃຫ້ບໍລິການສຳລັບລູກຫຼານ. ໂອ້ ຜູ້ໃຫຍ່ກໍມີ ຜູ້ໃຫຍ່ກໍມີ ບໍ່ແມ່ນວ່າໃຫ້ບໍລິການແຕ່ເດັກນ້ອຍ ຜູ້ໃຫຍ່ກໍມີ ສາມາດນັ່ງໄດ້ເນາະ. ເປັນລົດໄຟຂະໜາດຈິ້ວ ຂະໜາດນ້ອຍຢູ່ຊັ້ນ 4 ເນາະ. ໃຜຢາກຂີ່ກໍສາມາດຂຶ້ນມາຊັ້ນ 4 ໄດ້ເນາະ. ເມື່ອທ່ານມາທ່ຽວ ອາດຈະໃຫ້ບໍລິການພາຍໃນມື້ເປີດງານນີ້ກໍເປັນໄດ້ເນາະ ຫຼືວ່າເພິ່ນຈະມີໃຫ້ການບໍລິການທຸກໆມື້ກໍເປັນໄດ້. ຖືວ່າເປັນພາບບັນຍາກາດ ເປັນແຫ່ງຄວາມສະໜຸກ ຄວາມສະໜານ ຄວາມມ່ວນຊື່ນເນາະ. ຖືວ່າຊັ້ນ 4 ນີ້ກໍຈະເຕັມໄປດ້ວຍຜູ້ຄົນເນາະ ວ່າຜູ້ຄົນກໍຈະຂຶ້ນມາທ່ຽວຫຼາຍ ມາຖ່າຍຮູບ. ຢູ່ທີ່ໂຄລາວໂທເປຍຂອງພວກເຮົາໃນມື້ນີ້ ເພິ່ນໃຫ້ບໍລິການຢ່າງເປັນທາງການ. ທີມງານເອງຂອງພວກເຮົາກໍກຽມພ້ອມເນາະທີ່ຈະໃຫ້ບໍລິການລູກຄ້າ ຍິນດີທີ່ຈະຕ້ອນຮັບເຂົ້າມາເປັນຄອບຄົວດຽວກັນກັບທີ່ເຮົານັ້ນເອງ. ຖືວ່າໂຕນີ້ກໍເປັນສວນດອກໄມ້ທຽມເນາະ ສວນດອກໄມ້ທຽມ ທີ່ວ່າຕົບແຕ່ງດ້ວຍດອກໄມ້ທີ່ວ່າສະໄຕລ໌ຕ່າງປະເທດເນາະ ມີດອກທິວລິບ ດອກໄມ້ເມືອງໜາວຕ່າງໆ ດອກທິວລິບກໍມີຫຼາກຫຼາຍສີເນາະ. ພາບທີ່ທ່ານເຫັນທາງດ້ານໜ້ານີ້ກໍແມ່ນເປັນອຸໂມງດອກໄມ້ເນາະ ເພິ່ນກໍເຮັດເປັນອຸໂມງດອກໄມ້. ເຮົາກໍຈະເຫັນພໍ່ແມ່ປະຊາຊົນ ລູກຄ້າເນາະ ກໍມາຖ່າຍຮູບ ນັ່ງຖ່າຍຮູບ ເພາະວ່າເພິ່ນກໍມີຈຸດບໍລິການໃຫ້ຖ່າຍຮູບເນາະ ຄືວ່າເປັນຫຼາຍຈຸດທີ່ວ່າມີຄວາມສວຍສົດງົດງາມເນາະ ຖ່າຍແລ້ວຄືກັບຖ່າຍຢູ່ຕ່າງປະເທດເລີຍ. ໂຕນີ້ກໍເປັນພາບຫຼານນ້ອຍມາຖ່າຍຮູບເນາະ ຖ່າຍຮູບ. ດຽວເຮົາຈະເຂົ້າໄປໃນອຸໂມງເບິ່ງ ພາທ່ານເຂົ້າໄປໃນອຸໂມງ. ຕອນນີ້ເຮົາກໍເຂົ້າມາໃນອຸໂມງແລ້ວເນາະ ອຸໂມງດອກໄມ້ກໍຖືວ່າໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວ ຈາກລູກຄ້າເນາະ ກໍຖືວ່າເພິ່ນກໍມາຖ່າຍຮູບເນາະ. ຄ່ອນຂ້າງຢາກມືດແດ່ໜ້ອຍໜຶ່ງ ເພາະວ່າເພິ່ນເຮັດເປັນອຸໂມງເນາະ ບັນຍາກາດກໍຄຶ້ມໆໜ້ອຍໜຶ່ງ. ເປັນອຸໂມງດອກໄມ້ເນາະ ເປັນດອກໄມ້ທຽມເນາະ ຖືວ່າເປັນອີກໜຶ່ງສີສັນ ເປັນອີກໜຶ່ງມຸມມອງ ເປັນອີກໜຶ່ງຈຸດທີ່ວ່າຖ່າຍຮູບອອກມາແລ້ວງາມ. ເຮົາກໍຈະພາວົງລ້ອມເນາະ ພາວົງລ້ອມອອກໄປ ຖືວ່ານັກທ່ອງທ່ຽວກໍມີຄວາມນິຍົມຊົມຊອບຫຼາຍເນາະ ຖືວ່າພາຄອບພາຄົວມາທ່ຽວ ແລ້ວກໍຖ່າຍຮູບເປັນທີ່ລະນຶກ. ຖືວ່າ ໂອ້ ໂຊນນີ້ງາມຫຼາຍ ໂຊນນີ້ເປັນໂຊນດອກໄມ້ເນາະ ໂຊນດອກທິວລິບ ມີສີເຫຼືອງ ສີບົວພຸ້ນນະ ສີຂາວ ທາງເພດານເພິ່ນກໍປະດັບດ້ວຍດອກໄຟຍິບຍັບຍິບຍັບເນາະ. ໂອ້ ຖືວ່າເປັນສວນຈຳລອງຂຶ້ນມາສຳລັບຖ່າຍຮູບເພິ່ນວ່າ. ຖືວ່າບັນຍາກາດມື້ນີ້ກໍມີຄວາມຄຶກຄື້ນເນາະ ເປັນອີກໜຶ່ງຈຸດທ່ອງທ່ຽວໃຈກາງເມືອງເນາະ ນອກຈາກແຫຼ່ງທ່ອງທ່ຽວທາງດ້ານວັດທະນະທຳ ທຳມະຊາດ ປະຫວັດສາດ ຫຼືວ່າ ສະຖາປັດຕະຍະກຳ ກໍຍັງມີສູນການຄ້າ. ສູນການຄ້າກໍຖືວ່າເປັນແຫຼ່ງທ່ອງທ່ຽວ ຄືວ່າແຫຼ່ງຊັອບປິງທີ່ວ່າມີຄວາມທັນສະໄໝເນາະ ທັນຍຸກທັນສະໄໝ ຫຼືວ່າຕອບໂຈດກັບຄົນໃນເມືອງເລີຍ ເພິ່ນວ່າ ເຂົ້າກັບຍຸກສະໄໝແຫ່ງຄວາມທັນສະໄໝແຫ່ງການພັດທະນາ.